ຖືທຸນ ເປັນຕາຢ້ານແທ້ນີ້. ໂອ້ ດັກຍິງນົກບໍ່? ອໍ ໜຸ່ມແປ້ງມາພີ່ນ້ອງເອີຍ. ເຮົາກໍໄດ້ ຫາແຕ່ມາແຕ່ດຳນາ. ນ້ອງແມັກກໍໄປດຳຄືກັນ. ໂດຍ. ໂຕ ໄປໝົດສອງ ໄປໝົດສອງຄົນເລີຍ. ໂດຍ. ລາວກິນຫຍັງຫັ້ນນະ? ເພິ່ນ ເຮົາຊື້ປາໝຶກເລີຍ ເພິ່ນກິນປາໝຶກນະ ປາໝຶກໂຕນ້ອຍໆ ອັນນີ້ເດ້. ເປັນໄດອັນ ເພິ່ນມານັ່ງຍາມຢູ່ນີ້ບໍ່? ບໍ່ ເພິ່ນຫາແຕ່ມາກະນີ້ ມາຫຼິ້ນ. ພີ່ນ້ອງ ໂດຍ ເປີດພາບຂຶ້ນກໍຍາມແລງໆ ໃກ້ຊິຄ່ຳມືດ. ທາງເອື້ອຍຕີກໍໜ້າຊິມາແລ້ວລະພີ່ນ້ອງເອີຍ ແຕ່ດຳໄຮ່ດຳນາ ເຮົາກໍຫວນມາຈອບເບິ່ງ. ໂອ້ໂຕ ເຫັນແມ່ຕຸທາກຳລັງກິນເຂົ້າຢູ່ ເບິ່ງລອບໆເຮືອນກ່ອນ. ເອົ້າ ໜຸ່ມອັນນີ້ ຖືທຸນ ເປັນຕາຢ້ານແທ້ນີ້. ໂອ້ ດັກຍິງນົກບໍ່? ອໍ ໜຸ່ມແປ້ງມາພີ່ນ້ອງເອີຍ. ໂອ້ໂທ ເອື້ອຍຕີ. ໂດຍ. ໂອ້ ມາແລ້ວບໍ່? ມາແລ້ວ. ອໍ ໂດຍ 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 ເຮືອນຊານ ໂອ້ ລ້າງຖ້ວຍຢູ່ເທິງເລີຍບໍ່ນີ້? ໂດຍ. ໂອ້ໂຕ ພີ່ນ້ອງເອີຍ ເລະແລ້ວ ຢຽບຕົມ ຝົນຕົກ. ມາທັກທາຍທາງໜຸ່ມເລິງກັນ. ສຳບາຍດີ. ສະບາຍດີ. ເຮັດຫຍັງດຽວນີ້? ກິນເຂົ້າ. ເອົ້າ ກິນເຂົ້າຄືຫໍ່ໃສ່ຖ້ວຍແບບນີ້? ມີຕິບ. ຮະ? ບໍ່ໄດ້ໃຊ້ຕິບ. ຊ່າງເປັນອີ່ຫຼີເນາະ. ໂດຍ. ກິນກັບຫຍັງອັນນີ້? ກິນກັບແໜມ. ໄດ້ມາແຕ່ໃສແໜມ? ແມ່ໃຫ້. ໂອ້ ແມ່ເພິ່ນເອົາໃຫ້. ແມ່ໃຫ້. ລະມາແຕ່ໃສແມ່ຄືອາບນ້ຳນະ? ມາດຳນາ. ດຳນາໂຕເອງບໍ່? ດຳນາຮັບຈ້າງ. ໂອ້ ເຖົ້າແລ້ວກໍໄປບໍ່ຢູ່ລາວກັນເນາະ. ພໍ່ກໍໄປບໍ່ມື້ນີ້? ຫື? ພໍ່ກໍໄປບໍ່? ໄປ ຍັງໄປບໍ່ໄດ້ເຖົ້າແລ້ວນະ. ເປັນວິນ. ແລ້ວຊິເຮັດກິນຫຍັງສູ່ກັນກິນນະ? ເຂົາກິນແລ້ວ ແລ້ວຂ້ອຍ ຖ້າກິນນີ້ກໍແລ້ວ ແລ້ວເລີຍ. ອໍ ໂດຍ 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 ໂດຍ. ຮະ ຂຶ້ນໄປຫາໜຸ່ມອັນແມັກກ່ອນເດີ ໂດຍ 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 ກັບເອື້ອຍຕີກ່ອນ. ໂອ້ ພີ່ນ້ອງເອີຍ ມົດແດງໄພຄົບອັນນີ້. ຕາເວັນໃກ້ຊິຕົກແລ້ວພີ່ນ້ອງເອີຍ ເຂົ້າມາມື້ນີ້. ໜຸ່ມປໍ ພີ່ນ້ອງເອີຍ ໜຸ່ມລັນເພິ່ນ ໜຸ່ມອັນແປ້ງເພິ່ນມາແນມເປັນຕາຢ້ານແລ້ວ. ສະບາຍດີນ້ອງແມັກ. ເອົ້າ ຄືປາກບໍ່ໄດ້ນະ ກິນ ຄໍແຫ້ງ ເຈັບຄໍ. ໄປແຂ່ງຝົນບໍ່? ໂດຍ. ແຂ່ງຝົນລູກກ້າບໍ່ບັດນີ້? ໂດຍ. ກິນເຂົ້າກັບຫຍັງດຽວນີ້? ກິນເຂົ້າກັບແຈ່ວ. ນີ້ຊິໄດ້ແຈ່ວນະ? ຮະ? ເດ້ ຈ້ຳໄປໂລດແບບນີ້ບໍ່? ໂດຍ. ໂອ້ ຊ່າງເປັນແທ້ນີ້. ເອົາ ເບິ່ງ ເບິ່ງກ່ອນ ຂ້ອຍກໍໄດ້. ໂອ້ ອາຫານການກິນກໍໄດ້ ກໍບໍ່ເອີ້ນນ້ອງນຳຫັ້ນນະ. ແນວອັນຕາຢ້ານຂະໜາດພີ່ນ້ອງເອີຍ ນ້ອງເພິ່ນກໍໄດ້ມາແນມເຮົາ ແບບໜ້າເຄັ່ງຄຽດຂະໜາດ. ໂດຍ. ໂຕ ເອົາ ມາ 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 ມານັ່ງໃກ້ກັນ. ເປັນແນວໃດ ຄືວ່າຍັງບໍ່ທັນອາບນ້ຳອາບໃນ ເວົ້າຄືມອມແມມແທ້ອັນນີ້? ໂດຍ. ຍັງບໍ່ໄດ້ອາບນ້ຳ. ແຕ່ໜຶ້ງເຂົ້າ. ນ້ອງແມັກບໍ່ສຳບາຍກໍໄປບໍ່ດຽວນີ້? ໂດຍ. ເປັນໃດ ກິນຢາແດ່ລະບໍ່? ຍັງ. ເອົ້າ ກໍກິນຢາແດ່ຕິແຫຼະ ເຈົ້າກໍໄດ້. ດຽວແພງເງິນແມ້ ຂ້ອຍເອົາໃຫ້ແລ້ວ ມື້ລະເບິດລະບໍ່ເອື້ອຍຕີ? ຍັງ. ກໍໄດ້ຊື້ຢົມຊື້ຢາຢູ່ເນາະ. ໂດຍ. ເຈົ້າກໍໄດ້ ຫາແຕ່ມາແຕ່ດຳນາ. ນ້ອງແມັກກໍໄປດຳຄືກັນ. ໂດຍ. ຕໍ່ ໄປໝົດສອງ ໄປໝົດສອງຄົນເລີຍ. ແລ້ວກິນຫຍັງຫັ້ນນະ? ເພິ່ນ ເຮົາຊື້ປາໝຶກເລີຍ ເພິ່ນກິນປາໝຶກນະ ປາໝຶກໂຕນ້ອຍໆ ອັນນັ້ນເດ້. ເປັນໄດອັນ ເພິ່ນມານັ່ງຍາມຢູ່ນີ້ບໍ່? ບໍ່ ເພິ່ນຫາແຕ່ມາກະນີ້ ມາຫຼິ້ນ. ເພິ່ນບໍ່ໄດ້ມາອາລະວາດບໍ່? ບໍ່ ບໍ່ເຄີຍ ຍັງບໍ່ເຫັນເພິ່ນມາຫຼິ້ນ. ໃຜແດ່ ຈັບຊັ້ນນະ ເພິ່ນມາຫຼິ້ນເນາະ. ເປັນລາຍອີ່ຫຼີນີ້ເນາະ. ໂດຍ. ໄດ້ຍິນລຸງໝໍເລົ່າວ່າ ໄປຂໍຢູ່ນຳລຸງໝໍອີກ. ໃຜ? ໜຸ່ມໆ ຫັ້ນແຫຼະ. ທ້າວປໍ ແລະ ທ້າວແປ້ງ ທ້າວລັນ. ທ້າວລັນ. ແລ້ວໝໍເຂົາວ່າແນວໃດ? ລາວບໍ່ໃຫ້ຢູ່ ລຸງໝໍນີ້ ເຮືອນຂຽວນະ. ໂອ້ ໝໍຈານນະ. ໂດຍ. ແລ້ວຂໍຢູ່ເຮັດຫຍັງບັດນີ້ ຄືເຂົ້າກິນກໍມີຢູ່. ຕັ້ງແຕ່ບໍ່ທັນໄດ້ມີເຂົ້າພຸ້ນ ແຕ່ເຂົ້າເຂົາເບິດ ຫາກໍຊື້ມາມື້ຊືນນັ້ນເຂົ້າ. ໂດຍ. ເອົາໄປຂໍກ່ອນໜ້ານັ້ນນະ. ໂດຍ. ໂດຍ ເປັນຈັ່ງໃດ ໄດ້ມື້ລະເທົ່າໃດໄປສອງຄົນນີ້? ມື້ກະ ມື້ນີ້ຫັ້ນວັນ 140,000. 140,000. ໂດຍ. ສອງຄົນກໍໄດ້ອັນ 280,000 ນັ້ນເດ້. ໂດຍ. ໂອ້ ຂະຫຍັນນີ້ມັນຕ້ອງໄດ້ເນາະ. ໂດຍ. ເກືອບ 500 ແລ້ວເດ້ຫະ. ໂດຍ. ສອງຄົນເນາະ. ໂດຍ. ເອົາມາກໍເກັບໄວ້ນຳ ພໍໄດ້ບາດເຈັບໄຂ້ໄດ້ໜາວ. ໂດຍ. ມີແຕ່ວ່ານ້ອງແມັກນະ ມື້ອື່ນບໍ່ໄປເດີ ຄັນເປັນໄຂ້ນະ. ໂດຍ. ເວົ້າຈົນຊິບໍ່ອອກແລ້ວຍັງໄປ. ໂດຍ. ເນາະ ເຈົ້າຢ່າໃຫ້ລູກເຈົ້າໄປເດີ. ໂດຍ. ໃຫ້ນອນຢູ່ເຮືອນນີ້ຊະກ່ອນ. ໂດຍ. ພັກຟື້ນຊະກ່ອນ. ໂດຍ. ເປັນໄດ໋ ເທື່ອເປັນໜັກມານີ້ ເອົາຄືນຍາກໄດ໋. ໂດຍ. ນີ້ຈົນວ່າຕາແດງເບິດລະ. ໂດຍ. ແຕ່ມີແຕ່ວ່າຫາອາບນ້ຳພັກຜ່ອນເດີ. ໂດຍ. ນ້ອງແມັກ ບໍ່ໄດ້ເດ້ເຮັດແບບນີ້. ໂດຍ. ນີ້ກິນອີ່ມແລ້ວນັ່ງ. ບໍ່ຢູ່ຈັກມື້ເນາະ. ໂດຍ. ວານນີ້ຂ້ອຍກໍມາເດ້ ຫາກບໍ່ເຫັນເຈົ້າ. ໂດຍ. ບໍ່ໄປ ບໍ່ໄດ້. ມັນແບບ ກຳລັງແບບເຂົາຈ້າງນີ້ເດ້ບັດນີ້. ໂອ້. ຈ້າງມື້ນີ້ດຳນາແລ້ວ ແລ້ວກໍບໍ່ມີທາງໄປ ແລ້ວກໍຢູ່ແຫຼະ. ແບບວ່າ ໝູ່ຈ້າງນີ້ໄປບັດນີ້. ແຕ່ວ່າຊ່ວງມີເງິນນະເນາະ ຊ່ວງມີງານນະ. ໂດຍ. ຊັ້ນບໍ່ມີຢູ່ ບໍ່ມີງານ. ດຽວນີ້ອັນ ວັນ 200,000 ກໍມີ ວັນ 150,000 ກໍມີ. ໂອ້ ວັນ 140,000 ກໍມີ ເຂົາແຂ່ງກັນເດ. ເຈົ້າຄືໄປ 140,000 ຊະ? ເອົ້າ ເທີນໂລກາໃຫ້ເພິ່ນແຫຼະ. ແລ້ວກໍເຮັດຕາມແບບ ໄປຮອດເພິ່ນແລ້ວ ຈັກໜ້ອຍກາເພິ່ນເຫຼືອງ ເພິ່ນຫາຍ. ຫາຍແລ້ວ ແລ້ວກໍໄປບ່ອນອື່ນ ອົດເອົາ. ແບບວ່າຕື່ນມານີ້ ນາຍຈ້າງນີ້ຍາດຄົນງານກັນເນາະ. ໂດຍ. ຍາດບໍ່? ຍາດຫັ້ນແຫຼະ ລົດຫັ້ນເປັນຫ້າຫົກຄັນພຸ້ນ. ໃຜກໍຢາກໄດ້ຄົນງານ ໃຜກໍຢາກໄດ້ ໃຜກໍຢາກໄດ້ບັດນີ້. ຊວນເອົາໜຸ່ມປໍໜຸ່ມແປ້ງດີກວ່າ ເຈົ້າກໍໄດ້. ຊວນກໍຢ້ານເຂົາບໍ່ໄປ ແລ້ວເຮົາບໍ່ຊວນ. ໄປກໍເຂົາບໍ່ເຮັດວຽກ. ໄປພໍດີເສຍໜ້າບໍ່? ໂດຍ. ຮອດບໍ່ໄປຊ້ຳນະເນາະ. ໂດຍ. ບໍ່ຊວນນະ. ຄັນຈະຊວນເຮັດຫຍັງ? ຮູ້ຈັກຢູ່ຄົນມາເອົາຄົນດຳນາ ການຊວນນະເຮົາ. ໃຫຍ່ແລ້ວເນາະ. ໃຫຍ່ແລ້ວ. ເອົາລົດຮຸນໄດມາຫາໃຊ້ເອົາເລີຍບໍ່? ຕື່ນມານະ. ໂດຍ. ຕອນເຊົ້າກໍເອົາລົດຮຸນໄດ. ເອົາໄປນີ້ເພິ່ນລ້ຽງເຂົ້າແບບໃດນະ? ກະຕອນເຊົ້າກະ ກິນຕອນເຊົ້າແດ່. ຕອນເຊົ້າ ຕອນທ່ຽງ. ຕອນແລງເດ້ ຕອນແລງມາກິນຢູ່ເຮືອນ. ຕອນແລງເຮົາກໍມາກິນຢູ່ເຮືອນເຮົາ. ໂອ້ ເພິ່ນລ້ຽງສອງຄາບ. ໂດຍ. ຕອນເຊົ້າແຕ່ເດິກນະຄາບໜຶ່ງ. ໂດຍ. ຕອນນັ້ນສາຍຕອນທ່ຽງນະຄາບໜຶ່ງ. ໂດຍ. ໂອ້ ກໍຖືວ່າເຍີໄປແລ້ວເດ້ຫະ. ໂດຍ. ບໍ່ເປືອງເຂົ້າເຮົາແລ້ວເດ້. ບໍ່ເປືອງ. ແລງວານນີ້ກໍເພິ່ນໃຫ້ເອົາເຂົ້າສຸກ ແລ້ວກໍເຮົາຈົກເອົາ. ກະນີ້ກໍເພິ່ນວ່າເອົາແມ່ເຂົ້າສຸກມັນເຫຼືອ ແລ້ວເຮົາກໍຈົກເອົາ. ພໍໄດ້ມາກິນ. ໂດຍ. ເພິ່ນວ່າມັນເຫຼືອແລ້ວຊິເກືອໝູຜູ້ໄດ້ເນາະ. ເຮົາບັດຊິໄດ້ເຂົ້າງາມແລ້ວເຮົາເອົາມາໜຶ້ງ. ໂດຍ. ມາໜຶ້ງກິນເນາະ. ໂດຍ. ແລ້ວກໍກິນບໍ່ໝົດກໍຕອນເຊົ້າກໍອຸ່ນໃຫ້ແມ່ເຖົ້າຕູ້ທານີ້ ແລ້ວກໍໄປບັດນີ້. ອັນນີ້ກໍເຕັມຕິບນຳ ອື່ນເຊົ້າກໍອຸ່ນແລ້ວນີ້. ໃຄກວ່າບໍ່ໄປເດ້ນີ້. ໂດຍ. ເນາະ. ໂດຍ. ນ້ອງແມັກບໍ່ໄດ້ໃສ່ເສື້ອແຂນຍາວບໍ່ ໄປດຳນານະ? ໄປໄດ້ ເພິ່ນຊັກແລ້ວວ່າ ຄືເພິ່ນຕາກ ເຮົາກໍບໍ່ຈັກ. ມີຈັກໂຕດຽວນີ້? ສອງໂຕ. ຍັງບໍ່ໄດ້ອາບນ້ຳ. ຫາກໍມາຮອດລະ ເພິ່ນເມື່ອຍແຮງເນາະ. ເພິ່ນເມື່ອຍແຮງ ເພິ່ນກິນເຂົ້າ. ມີແຕ່ວ່າພັກຜ່ອນນຳຫັ້ນແຫຼ້ວ. ໂດຍ ນ້ອງເອີຍ ບໍ່ເປັນແດ່ນີ້ ໄຂ້ໜັກ ນອນໄດ້ກາງມຸ້ງຢູ່ບໍ່? ມຸ້ງກໍຂາດໝົດແລ້ວ. ຮະ? ມຸ້ງກໍຂາດໝົດ ແຕ່ໃຜມາໃຫ້ຫັ້ນ ເຮົາກໍຈຳບໍ່ໄດ້. ເພິ່ນກໍພາໃນຊູ ແມ່ນ ແມ່ນເທີທາໄດ້ບໍ່ໄດ້ກາງບໍ່? ບໍ່ໄດ້ກາງ ເພິ່ນເວົ້າວ່າບໍ່ກາງ ເພິ່ນວ່າ ຍຸງບໍ່ມີ ເພິ່ນເວົ້າ. ຍຸງກິນ ຄົບລາວບໍ່ເຂົ້າແລ້ວ ໜັງໜຽວແລ້ວເນາະ. ໂດຍ ລາວເຖົ້າລະ ໄດ້ຍິນມັນຮ້ອງອິງໆໆ ເຮົາກໍກາງແລ້ວນະເຮົາ. ຄັນໄດ້ຍິນຮ້ອງອິງອັງອິງອັງລະນອນບໍ່ຫຼັບເນາະ. ນອນບໍ່ຫຼັບ ເພິ່ນເວົ້າວ່າ ໂອ້ຍ ຍຸງຊ່າງຫຼາຍນີ້ ເພິ່ນວ່າ ເພິ່ນກາງມຸ້ງ ເຮົາບັດນອນບໍ່ຫຼັບ ຍຸງຫຼາຍ. ອັນນີ້ຄົບ ຖືກໂຕມັນແມ່ມານຍາມນີ້ ຄົບໄຂ່ຄັນດົນເດ້ເນາະ. ໂອ້ ກາງຄືນຍັງເຕັກເລີຍ ມາເປັນຮ້ອຍເປັນສອງພຸ້ນ ຍຸງຫັ້ນ. ໂດຍ ໂດຍ ໂດຍ. ເພິ່ນມາຫຼິ້ນ ເພິ່ນບໍ່ຕີດອກ ເພິ່ນໄປຫາເລາະຫຼິ້ນ ເມືອແລ້ວບໍ່? ຍັງ ມາຊິເມືອເຮັດຫຍັງ ເຮົາກໍນັ່ງຢູ່ນີ້ແຫຼະເນາະ ນ້ອງແມັກ. ວານນີ້ລາວມານັ່ງດົມກາວໃນນີ້ ຂ້ອຍຢ້ານຂະໜາດ. ເພິ່ນເອົາກາວຢູ່ໃສ? ຈັກແລ້ວ ເພິ່ນກໍຊື້ເອົາແລ້ວ ເຂົ້າກໍຊື້ໄປໃຫ້ ສົງໄສເອົາເຂົ້ານັ້ນແຫຼະໄປແລກເອົາ ຫຼືບໍ່ໄດ້. ບໍ່ຈັກແລ້ວນຳເຂົາໄດ໋ ເຮົາບໍ່ເຫັນເລີຍມາຂາຍເຮົາ. ຢາກຂາຍບ່ອນອື່ນເຮົາບໍ່ຈັກອື່ນນີ້ ຢ້ານ ເພິ່ນບໍ່ເຄີຍຂາຍດອກ ຜູ້ນີ້ເພິ່ນໄປຫາຂີ້ຊີ. ຜູ້ນີ້ບໍ່? ໂດຍ. ຢ້ານຜູ້ອື່ນແຫຼະເນາະ. ຜູ້ຄົນລາວໄປຫາຂີ້ຊີ ບາງທີກໍໄດ້ ລາວເຄີຍໄປຫາຂີ້ຊີຫັ້ນ. ອັນນີ້ກັນນະ. ເພິ່ນໄປຫາຂີ້ຊີ ເທື່ອໂລເທື່ອສອງ ເພິ່ນກໍຂາຍໄດ້ເດ້. ເພິ່ນກໍຢາກດົມນີ້ກໍດົມ ບໍ່ລະບາດດອກ. ໂອ້ ຂ້ອຍຢ້ານໄວ້ແລ້ວ ຢ້ານເມົາເນາະ ນ້ອງແມັກ. ໂດຍ. ເຮົາກໍວາງຕົວໄປ ຄັນເຖົ້າປໍແລະຄືນນີ້ແລງວານນີ້ມາຂໍແປ້ງນົວ ເອື້ອຍຕີບໍ່ ບໍ່ມີ. ອ້າວ ຊຸມເຈົ້າມີແຮງບໍ່ໄປດຳນາ ເຮົາວ່າ ຊື້ເອົາແຫຼະ ໝາກພິກແປ້ງນົວ ເຂົ້າກໍມີຢູ່ ມີກິນແລ້ວກໍໄປຫາແຫຼະ ວັນໜຶ່ງ 140,000 ແຫຼະ ແປ້ງນົວຖົງ 20 ພັນ ກັບໝາກພິກແທ້ 10 ພັນ ບໍ່ໄດ້ບໍ່? ຂີ້ຄ້ານກໍຂີ້ຄ້ານລີບໍ່ ເຮົາວ່າ. ໃຫຍ່ແລ້ວເນາະ. ແລ້ວເຮົາກໍບໍ່ໃຫ້ ບໍ່ໃຫ້ ເຈົ້າເພິ່ນຊິໄປເອົານຳແມ່ຕູ້ ຕູ້ຫຼາຍແລ້ວ ເຮົາກໍບໍ່ຈັກເລື່ອງນີ້ ເຮົາບໍ່ລຳໄລໄດ້ວ່າ ບ່າວບອດວ່າເຈົ້າຊື້ເຂົ້າໃຫ້ ເຮົາບໍ່ລຳໄລນຳເຂົານະ ເຂົາຢາກກິນກໍກິນ ເຂົາບໍ່ຢາກກິນລະຢ່ານະ ເຮົາບໍ່ໄດ້ຊອບໃຫ້ຫຍຸ້ງອີກ. ແຕ່ວ່າຊື້ເຂົ້າໜຶ່ງບໍ່ເຫັນມາຫຍຸ້ງເລີຍ ເຫັນແຕ່ແລງໆວານນີ້ມາຂໍແປ້ງນົວ. ເອື້ອຍຕີບໍ່ມີ ເອື້ອຍຕີຍັງບໍ່ໄດ້ຊື້ນະ ຖົງກັບແປ້ງນົວນັ້ນກໍຫາແຕ່ໝົດກີ້ນີ້. ນ້ອງລີກໍບໍ່ໄດ້ຢູ່ ນ້ອງລີກໍໄປເລື້ອຍໆ ໄປຄູ່ມື້ ໄປນາພຸ້ນ. ນ້ອງນາລີນະ? ໂດຍ ໄປນຳນາຍສາວ. ເອົາຫຼານ ເອົານ້ອງ ບໍ່ມີຄູ່ຫຼິ້ນຢູ່ກະ. ໂອ້ ເພິ່ນຍັງກິນເຂົ້າແຊບຢູ່ແມ່ຕຸທາເນາະ. ໂດຍ. ຫຼາຍປີແລ້ວກໍໄດ້. ໂອ້ຍ ແນມມີອາຫານໃຫ້ກິນ ສາມສີ່ເທື່ອກິນ. ມີຜັກກໍກິນຄັກເລີຍນະ ຜັກໝາກກະທິນບໍ່ ຜັກຂະບໍ່ ເພິ່ນກິນແຊບ. ແຕ່ໂອ້ ຄົນປະເຂົ້ານີ້ເຫັນຊິຕາຍແລ້ວ. ແມ່ນແຫຼະ. ມື້ອື່ນໄດ້ໄປອີກບໍ່? ມື້ອື່ນນີ້ກະ ໄປແຫຼະ. ໂອ້ ຕ້ອງໄປຄູ່ມື້ເນາະ. ໂດຍ. ຈົນວິດຍາມດຳນາ. ໂດຍ. ແມ່ນຮອດຍາມກ່ຽວເຂົ້າກໍໄປ ຈົນຮອດແລ້ວກ່ຽວເຂົ້າ. ໂອ້ ແບບວ່າເພິ່ນຮູ້ຈັກນະເນາະ ຜູ້ຊິໄປ ຜູ້ຊິໄປ ພວກມາຮັບກໍໄດ້. ໂດຍ. ເພິ່ນມາຈອດຮັບເອົາເລີຍ. ໂດຍ. ຖືວ່າຂະຫຍັນແຮງອີ່ຫຼີອັນນີ້. ໂດຍ. ແລ້ວກ່ຽວເຂົ້າແລ້ວ ຫາຂີ້ຊອກຂີ້ຊີກໍໄປ. ໄປ ເສຍຫຍ້າ ຈ້າງເສຍຫຍ້າມັນກໍໄປ. ຕັດອ້ອຍໄປ. ຕັດອ້ອຍໄປ. ເຮັດທຸກຢ່າງເນາະ. ເຮັດທຸກຢ່າງ ບໍ່ໄປບໍ່ໄດ້ກິນບັດນີ້. ຕົວເອງບໍ່ໄດ້ເຮັດນາ ບໍ່ມີນາເນາະ. ໂດຍ. ຊື້ເຂົ້າກິນ. ໂອ້ ວ່າຊິເຮັດ ພໍວ່າໄປເຮັດງານເຮັດຫຍັງບໍ່ພໍໄດ້ຊື້ ພ ພໍຊື້ສັງສີມາເຮັດເຮືອນກໍມັນບໍ່ພໍ ກໍເຫັນຈຳປາກິນ ຊື້ກິນແບບຂະໜົມຂະໜິມ ແປ້ງນົວ ແປ້ງນົວແລ້ວແຫຼະ ເຮັດສັງກະສີມາເຮັດເຮືອນໄດ້ໃສ ມາເຮັດຫຼັງໃໝ່ນະບໍ່? ໂດຍ ໂອ້ຍ ໄປຮັບຈ້າງແບບນີ້ນະ ບໍ່ໄດ້ ບໍ່ມີມື້ໄດ້ດອກ ໂດຍ ເພາະວ່າເຮົາໄດ້ມາເຮົາກໍຊື້ເຂົ້າ ໂດຍ ຊື້ຂິກແປ້ງນົວ ເພາະວ່າລຳພັງໄດ້ມື້ລະສີ່ຊາຫ້າສິບ ແລ້ວແສນນະ ຊື້ບາງມື້ເຮົາຢາກແນວກິນ ເຮົາກໍຊື້ແນວກິນພ້ອມ. ໂດຍ ນີ້ກໍຍັງຊື້ປາໝຶກກໍຍັງແພັກໜຶ່ງ 45 ເລີຍ ປາໝຶກໂຕນ້ອຍໆນັ້ນກໍໄດ້ ແວ່ຕະຫຼາດວັນຈັນນີ້ເດ້ ໃນບ້ານຫົງຫະ. ໄປດຳນາບ້ານຫົງມື້ນີ້ ສາມມື້ເລີຍ. ໄປດຳນາໄທບ້ານນາຫົງ. ໂດຍ ມື້ອື່ນຫະໄປໂລກາມັດໜຶ່ງ 2500. ໂອ້ ມື້ອື່ນຫະໄປໂລກາແລ້ວມື້ເຮືອດຳບາດນີ້. ໄປຫາອາບນ້ຳມາພັກຜ່ອນເດີນ້ອງແມັກນະ ໄປ ໄປແມ່. ເອົານະ ໄປຂາຍຫຍ້າ ໄປຂາຍຫຍ້າເດ້ ມື້ຄືນນີ້ກໍໄປ ໄປຂາຍຫຍ້າ. ໂດຍ ເດ້ ບາງຊີດນະ ມັນເປັນບໍ່ສຳບາຍຍ້ອນໄປຂາຍຫຍ້ານີ້ຊະ. ໄປຂາຍຫຍ້າໄດ້ເພິ່ນວ່າ ເພາະວ່າຂາຍຫຍ້ານີ້ມັນເປັນສານພິດເດ້. ໂດຍ ແມ່ຕີເອີຍ ຄາລາວາກໍຕາຍມື້ນີ້ຍັງໜ້ອຍໜຶ່ງ ເພິ່ນວ່າໝົດແລ້ວຫ້າຖັງ ມື້ແລງກໍໝົດແລ້ວ ຄືນນີ້ຈັກຖັງເຮົາກໍບໍ່ຈັກ ເຂົ້າໄປ. ໃສ່ຜ້າປິດປາກຢູ່ບໍ່ນ້ອງແມັກ? ໂດຍ ກັນໄວ້ໜ້ອຍເດີ ເຫັນວ່າ ໂດຍ ອະໄລ ກິ່ນອາຍມັນເຂົ້າເນາະ. ເພິ່ນໄປ ເພິ່ນຄືນນີ້ກະ ໄປຕະຫຼອດເພິ່ນເນາະ. ໂດຍ ເພິ່ນເປັນຫ່ວງມັນເພິ່ນ ທາງເຮົາໄປເລີຍໄປເບິ່ງຈັກງາມບໍ່ງາມມັນກໍໄດ້. ເພິ່ນວ່າຊັ້ນຂາຍ ຂໍໂທດນະ. ໂດຍ ໂດຍ ໄປອາບນ້ຳເຈົ້ານະ. ມັນ ຊັ້ນເພິ່ນເວົ້າມາ ມັນຮອດໄດ້ລ້ານປາຍບໍ ບັດຂາຍຫັ້ນ. ອັນໃດມັນນະ? ໂດຍ ຄົນຂາຍນະບໍ່ ຫຼືຂາຍຜ່ານສວນ? ກະຜ່ານແຫຼະ ຜ່ານແລ້ວກະຕາກ ຕາກແລ້ວກະມັນແຫ້ງແລ້ວກະໄປຂາຍໃນຮ້ານເຂົາ. ຮ້ານເຂົາກໍຮັບຊື້ຢູ່ປີໜ້າ. ຮ້ານເຂົາກັນເນາະ. ໂດຍ ແດ່ນະບ່າວບໍ່ໄດ້ໄປບໍ່? ເຮົາຊິຖາມ ບໍ່ໄດ້ໄປບໍ່? ຜ່ານບ້ານດອນບ້ານດິນ ບໍ່ເຄີຍໄປບໍ່? ຂ້ອຍແຮງໄປດຸແລ້ວ ແຕ່ກີ້ ແຕ່ຢູ່ສວນຢາງປີກາຍປີຊືນນີ້. ແຕ່ສຳພານນີ້ບໍ່ໄດ້ເຄີຍໄປຈັກເທື່ອ. ບໍ່ເຄີຍໄປຈັກເທື່ອ. ໂອ້ ເປັນແນວໃດ? ກະຊັ້ນໄດ້ໄປແລ້ວກະສືບເບິ່ງພໍ່ແມ່ເຂົາ. ຂຽດບໍ່? ເອົາລະ ປ່ອຍມັນໂລດ ຕົວດຽວໜຶ່ງ. ຂຽດ ເຄີຍໄປຫວາ? ບໍ່ ໄປຖາມເບິ່ງ. ຂ້ອຍບໍ່ທັນເຄີຍໄປ ແຕ່ຂ້ອຍຂີດຢາງ ຂ້ອຍບັດບໍ່ທັນເຮັດຢູທູບ. ແຕ່ກີ້ຂ້ອຍກໍຂີດຢາງຢູ່ເຂດນັ້ນ. ນ້ອງແມັກໃສ່ເສື້ອຊິໄປໃສບັດນີ້? ຂາຍຫຍ້າ. ເອົາ ຄ່ຳແລ້ວບັດຊິໄປ. ອະໄລ ຄືນນີ້ກໍໄປ ເຂົາມີໂຄມ. ແລ້ວມາຈັກໂມງບາດນີ້? ມາ 8 ໂມງ 8 ໂມງ ບາງທີກໍ 8 ໂມງ ກາງຄືນນີ້ 11 ໂມງກາງຄືນເຂົາໄປ. ເອົ້າ ຄັນບໍ່ເຮັດເວລານີ້ພັດ ມັນບໍ່ມີເວລາບໍ່? ໂດຍ ກາງເວັນເພິ່ນໄປຮັບຈ້າງ. ໂດຍ ກາງຄືນ 8 ໂມງແລງກໍ 2 ທຸ່ມເນາະ. ໂດຍ 2 ທຸ່ມກັນພາສາໄທລະມາ. ເດ້ ໂຄມຫົວນະ 500. ໂອ້ ໂດຍ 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 ບໍ່ສຳບາຍຢູ່ກໍໄປເນາະນ້ອງແມັກ. ໂດຍ ເພິ່ນເປັນຫ່ວງຫານີ້ກະ ອີແມ່ ເງິນກະອ້າຍບອດໃຫ້ຫັ້ນ ໃຫ້ເຮົານະ ເຮົາຫັ້ນນະ ຊື້ຖັງສີດ ໂອ້ຍ ແມ່ໄວ້ ແມ່ຊື້ນັ້ນຊື້ນີ້ ບໍ່ໄດ້. ຍ່າງໄປບໍ່? ເພິ່ນວ່າ. ໂດຍ ມັນບໍ່ມີລົດ. ຖ້າມີລົດຖີບກໍໄປແລ້ວນີ້ເນາະ. ໂດຍ ເພິ່ນເປັນຫ່ວງ ເພິ່ນວ່າຢາກໄດ້ຫຍັງວ່າ. ກວ້າງແທ້ບໍ່ສວນມັນໂຕເອງນະ? ກວ້າງເຕີບ. ກວ້າງເຕີບເນາະ. ໂດຍ ຖືວ່າມີງານເຮັດແລ້ວເດ້ ຍາມແລ້ງມານີ້ເນາະ. ໂດຍ ມາກໍເຮົາບໍ່ມີເຄື່ອງປັ່ນ ເຮົາກໍພ້າພັນເອົາ. ໂດຍ ພໍໄດ້ຂາຍຄືໝູ່. ເອົາໄວ້ຊື້ຄືກັນ. ຢາກໄດ້ລົດຖີບ. ຢາກໄດ້ລົດຖີບ. ໂດຍ ຄັນໄດ້ລົດຖີບນີ້ເຈົ້າຊິບໍ່ໄດ້ອອກທາງນີ້ໜັກປານໃດນີ້ ໄປກັນເນາະ. ໂດຍ ໂດຍ ດຽວຂ້ອຍຊິປຶກສາກັບຜູ້ຫຼັກຜູ້ໃຫຍ່ເພິ່ນກ່ອນເດີ. ໂດຍ ເລື່ອງລົດຖີບນະ ເທື່ອເພິ່ນໃຈບຸນຊື້ໃຫ້ເຈົ້າ. ໂດຍ ຄັນສົມມຸດຢຸດບໍ່ໄປສີດຫຍ້າ ແລ້ວມື້ອື່ນຈັ່ງໄປ ພັດຢາກໄປຮັບຈ້າງບໍ? ໂດຍ ບໍ່ຢູ່ດອກ ມື້ອື່ນເບິ່ງແນ່ ຜູ້ເຕັມລົດ ເຕັມລົດເຂົ້າມາ. ຕື່ນມານີ້ພວກເຖົ້າແກ່ຈ້າງໄປດຳນານີ້ຫຼາຍແຮງເນາະ ຍາດກັນເພິກ ໆ ຍາດເພິກ. ໂດຍ ປ້າ ແຕ່ຖາມສາມໜຸ່ມວ່າ ໄປ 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 ຂະຫຍັນສູ້ໆ ເຄີຍໄປແລ້ວ. ບັດອັນສາມໜຸ່ມບັດວ່າບໍ່ມີຜູ້ຈ້າງ ຖາມບໍ່ໄດ້ເນາະ. ຈັກແລ້ວ ເຮົາບໍ່ຈັກ. ໂອ້ ກະໂປກເລີຍ ປູນເກີບປູກ. ຮະ ຄ່ຳແຮງແລ້ວ ຂ້ອຍກໍຊິໄດ້ຂໍໂຕກັບກ່ອນເດີ ເອື້ອຍຕີຊະ. ໂດຍ ຂ້ອຍກໍຢ້ານນຳທົ່ງນຳທາງ. ຮະ ເອົາເກີບມານີ້. ໄປໃສເກີບເຈົ້ານະ? ໂອ້ ໄປແລ້ວ. ເກີບໂບກນີ້ບໍ່ລາວໄປນະ? ໄປກັບໃຜນີ້ ຜູ້ດຽວ? ໄປສອງ. ໃຊ່ ບໍ່ດອກ ດາວກັບເດືອນ ໄປກັບ ໄປ ເອີ້ນນ້ອງດາວ. ເອົ້າ ຄົນນ້ອຍນີ້ກໍໄປນຳ ເຂົາໄປນຳເຮັດຫຍັງອັນນີ້? ໄປເປັນໝູ່ເຮົາ ໄປເປັນໝູ່ ພໍບໍ່ຢ້ານນີ້ບໍ່? ໂດຍ ນ້ອງເດືອນ ນ້ອງດາວ ຫຼານແມ່ຕູ້ສໍຕົວນີ້. ໂດຍ ແມ່ນບໍ່? ຮະ ເຈົ້າໄປເປັນໝູ່ບໍ່? ສຳບາຍດີ. ເອົ້າ ຄ່ຳມືດແລ້ວ ພັດພາກັນໄປແລ້ວ ປະມານ ເຈົ້າບໍ່ມີໂຄມບໍ່ດຽວນີ້? ເພາະຕາມຫຼັງໄປ ເພາະບໍ່ໃຫ້ທ້າວແມັກບໍ່ຢ້ານ. ໂດຍ ໄປອາທິດຢູ່ພຸ້ນກໍມີ. ໂອ້ ໂຕ ເຮັດໄປທົ່ວທີບທົ່ວແດນຫຼາຍ ຄ່ຳມາພັດໄປ ຕາເວັນກໍຕົກພໍດີ ພີ່ນ້ອງ ມືດບາດນີ້. ທ້າວແມັກກໍໄປ ເພື່ອມື້ອື່ນມັນຈັ່ງມີເວລາໄດ້ໄປຮັບຈ້າງ. ເອົາເວລາຊ່ວງຄົນບໍ່ຈ້າງລະໄປເຮັດສີດຫຍ້າມັນຂອງໂຕເອງ ເພາະວ່າດິນເຂົາວ່າງລະປູກ ເພິ່ນວ່າ ເພິ່ນໃຫ້ປູກ. ດີ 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 ຂະຫຍັນແບບນີ້ມັນກໍມີຢູ່ມີກິນແລ້ວ ເຖິງເຮົາຊິບໍ່ມີນາເຮັດກໍໄດ້. ໂດຍ ຂໍໂທດ. ໄປ ໄປ ນ້ອງເດືອນ ນ້ອງດາວຍັງນ້ອຍໆໜຶ່ງກໍໄປເນາະ ໄປເປັນໝູ່. ໄກແທ້ບໍ່ນີ້? ບໍ່ໄດ້ໄກປານໃດນາ ຜູ້ນີ້ເດ້ ດົງປາແກ້ວນີ້. ໄປ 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 ຈະຄ່ຳລະ ຂ້ອຍຊິໄດ້ກັບກ່ອນບາດນີ້. ເອົາ ໂອເຄ ພີ່ນ້ອງ ຄລິບນີ້ກໍໄດ້ ຊິໄດ້ຈົບຄລິບລົງແລ້ວ ເຮົາກໍຟ້າວເມືອ ຄ່ຳນຳທົ່ງນຳທາງ ຢ້ານຝົນຕົກຟ້າລົງ ແລະ ຫຼືວ່າທາງຕາບໍ່ເຫັນ ທາງໂຈນ ເວົ້າງ່າຍໆຊະ ມືດລະ. ໂອເຄ ພີ່ນ້ອງ ຢູ່ດີມີແຮງ FC ເບິດທຸກທ່ານ ສູ່ຄູ່ສູ່ຄົນເດີ. ຂໍກ່າວຄຳວ່າສະບາຍດີ ຄລິບນີ້ກໍ ເອົາ ສະບາຍດີນ້ອງແມັກ.